ນັບວັນນັບຮິດກັນຂຶ້ນທຸກທີທຸກຄົນ, ໄວລຸ້ນລາວ ຄົນລາວ ຊອບນັກຮ້ອງຈາກປະເທດໄທຫຼາຍທີ່ສຸດ, ຫຼາຍຈິງໆ ເຍອະຈິງໆ ທຸກຄົນ. ບໍ່ວ່າຈະເປັນງານອະໄລກໍຕາມແຕ່ນະທຸກຄົນ, ນອກຈາກຈະເປັນງານຄອນເສີດຂອງສິລະປິນຈາກປະເທດໄທ, ນັກຮ້ອງມາຈາກປະເທດໄທແລ້ວ, ງານອື່ນກໍເຊັ່ນກັນທຸກຄົນ ທີ່ຂຶ້ນຕົ້ນຄຳວ່າໄທ ຫຼືວ່າຄົນໄທມາຈັດນີ້, ໂອ້ໂຫ ຄົນລາວຈະຊື່ນຊອບເປັນຊີວິດຈິດໃຈກັນເລີຍທຸກຄົນ. ອ້າວ ຕອນນີ້ການຈັດງານຄອນເສີດທຸກຄົນຢູ່ທີ່ເມືອງລາວ ກໍຖືວ່າມີສິລະປິນຈາກເມືອງໄທມາໂຊຄອນເສີດ ມາສະແດງຄອນເສີດໃຫ້ກັບພີ່ນ້ອງຊາວລາວໄດ້ເບິ່ງໄດ້ດູກັນແບບເຍອະແຍະກັນໄປໝົດນະທຸກຄົນ. ແລະ ຫຼາຍຄົນຄົງຈະບໍ່ຢາກເຊື່ອກັບສາຍຕາທຸກຄົນ, ແລະ ຫຼາຍຄົນກໍຄົງຈະບໍ່ຢາກເຊື່ອ ຖ້າວ່າບໍ່ໄດ້ເຫັນຄລິບທີ່ບ່າວພິມເອົາມາໃຫ້ເບິ່ງນີ້ທຸກຄົນ, ເພາະວ່າສິລະປິນຈາກເມືອງໄທດັງໆທັງນັ້ນເລີຍທີ່ວ່າມາຄອນເສີດຢູ່ທີ່ເມືອງລາວທຸກຄົນ, ບໍ່ວ່າຈະເປັນພີ່ຕູນ ບອດີ້ສະແລມ ແລ້ວກໍພີ່ໃໝ່ ພັດສະລາສີນະທຸກຄົນ ທີ່ເປັນສິລະປິນສາຍເອັນເຕີເທນນະ ຕະຫຼົກເຮຮາ ຄ້າຍໆກັບພີ່ກ້ອງ ຫ້ວຍໄລ່ນັ້ນແຫຼະທຸກຄົນ. ສອງຄົນນີ້ນະທຸກຄົນ ທີ່ວ່າພວກເຂົາໄດ້ມາຈັດຄອນເສີດ ມາຂຶ້ນຄອນເສີດຢູ່ທີ່ເມືອງລາວລ່າສຸດທຸກຄົນ, ຄົນນີ້ໜາແໜ້ນກັນຊະເຫຼືອເກີນທຸກຄົນນະ. ເພງ ການເອັນເຕີເທນ ການສ້າງຄວາມສຸກບົນເວທີຂອງນັກຮ້ອງຈາກປະເທດໄທນີ້ ເຮັດໃຫ້ພີ່ນ້ອງຊາວລາວມີຄວາມສຸກທຸກຄົນ. ດຽວເຮົາໄປຮັບຊົມຄລິບ ແລ້ວເຮົາຈະດູເບິ່ງວ່າຄົນຈະໄປເຍອະໜາແໜ້ນຂະໜາດໃດ. ໄປ ເຊື່ອບໍ່ທຸກຄົນ, ນີ້ແຫຼະກໍຄືສິລະປິນນັກຮ້ອງທີ່ວ່າພວກເຂົາເດີນທາງເຂົ້າມາຈັດງານຄອນເສີດຢູ່ທີ່ເມືອງລາວ ຢູ່ທີ່ປະເທດລາວນະທຸກຄົນ. ບໍ່ວ່າຈະເປັນສິລະປິນໜ້າເກົ່າໜ້າໃໝ່ ຫຼືວ່າສິລະປິນທີ່ເຕີບໂຕໃນຍຸກໃໝ່ໆນີ້ທຸກຄົນ ແລ້ວກໍສິລະປິນທີ່ໂດ່ງດັງມາຫຼາຍສິບປີແລ້ວ. ແລະ ຄລິບທີ່ທຸກຄົນເຫັນນີ້ກໍບ່າວພິມຂໍເອົາຄລິບສິລະປິນທີ່ວ່າໂດ່ງດັງຢູ່ແລ້ວນະທຸກຄົນ ກໍຄືພີ່ຕູນ ບອດີ້ສະແລມ ທີ່ມາຈັດຄອນເສີດຢູ່ທີ່ພາກໃຕ້ຂອງປະເທດລາວທີ່ຜ່ານມານີ້ທຸກຄົນ. ແລະ ຈຳນວນ FC ແຟນເພງກໍບໍ່ໄດ້ນ້ອຍໜ້າກັນເລີຍທຸກຄົນ, ເໝືອນກັບຈັດຄອນເສີດຢູ່ທີ່ປະເທດໄທເລີຍ. ເພາະວ່າຫຍັງທຸກຄົນ? ເພາະວ່າເພງທຸກເພງທີ່ນັກຮ້ອງ ຫຼືວ່າພີ່ຕູນ ບອດີ້ສະແລມນະທຸກຄົນ ຂຶ້ນມາຮ້ອງນີ້ກະເຮັດໃຫ້ພີ່ນ້ອງຊາວລາວນີ້ຮ້ອງໄດ້ໝົດທຸກເພງທຸກຄົນ, ໝົດທຸກເພງຈິງໆນະ. ແລ້ວກະຄົນໜາແໜ້ນກັນຊະເຫຼືອເກີນທຸກຄົນ. ນອກຈາກນັ້ນກະການມາຂຶ້ນຄອນເສີດຂອງສິລະປິນຈາກປະເທດໄທ, ນັກຮ້ອງຈາກປະເທດໄທ ກະຍັງມີຫຼາຍໆຢ່າງນະທຸກຄົນ ທີ່ວ່າສ້າງຄວາມສຸກໃຫ້ກັບພີ່ນ້ອງຊາວລາວ, ບໍ່ວ່າຈະເປັນການນຳເອົາອາຫານແຊບໆ ຂອງກິນແຊບໆ ມາຂາຍໃນງານ ແລ້ວກະການສ້າງຄວາມສຸກຈາກນັກຮ້ອງມາຈາກປະເທດໄທນະທຸກຄົນ ທີ່ພວກເຂົາໄດ້ມາມອບໃຫ້ກັບພີ່ນ້ອງຊາວລາວເຖິງທີ່ກັນເລີຍ. ແລະ ນີ້ກໍບໍ່ແມ່ນງານແລກຕັ້ງແຕ່ຕົ້ນປີນະທຸກຄົນ, ບໍ່ແມ່ນງານແລກເລີຍ ເພາະວ່າບ່າວພິມເຄີຍນຳສະເໜີຜ່ານມາ ກໍເປັນງານຄອນເສີດ ເປັນມິວສິກເຟສຂະໜາດໃຫຍ່ຢູ່ທີ່ບ້ານຂອງບ່າວພິມເລີຍທຸກຄົນ, ນັ້ນກໍຄືຢູ່ທີ່ຫຼວງພະບາງນະ. ເພາະວ່າລ່າສຸດກໍຈະມີນັກຮ້ອງມາຫຼາກຫຼາຍ ມາກໜ້າຫຼາຍຕາທຸກຄົນ. ຕອນນີ້ກໍຖືວ່າກະແຈກກະຈາຍໄປທົ່ວ ເກືອບທົ່ວປະເທດແລ້ວທຸກຄົນ ກັບນັກຮ້ອງປະເທດໄທ ທີ່ພວກເຂົາມາສ້າງຄວາມສຸກໃຫ້ກັບພີ່ນ້ອງຊາວລາວທຸກຄົນ. ໄປທຸກທີ່ທີ່ວ່າເປັນສິລະປິນແບບໂດ່ງດັງທີ່ພີ່ນ້ອງຊາວໄທຮູ້ຈັກກັນຢູ່ນັ້ນແຫຼະ ຄົນເຍອະເໝືອນກັນທຸກຄົນ, ເໝືອນກັບຈັດຢູ່ທີ່ເມືອງໄທນັ້ນແຫຼະ. ເພາະວ່າພີ່ນ້ອງຊາວລາວ ຄົນລາວທີ່ເປັນແຟນເພງນັກຮ້ອງທີ່ວ່າມາຈາກປະເທດໄທ ກໍຖືວ່າຮ້ອງເພງໄທໄດ້ໝົດທຸກເພງ ໝົດທຸກເພງຈິງໆທຸກຄົນນະ. ແລ້ວກໍພວກເຂົາກໍຊອບເປັນຊີວິດຈິດໃຈນະທຸກຄົນ. ແຕ່ວ່າສອງວົງທີ່ບ່າວພິມເອົາມາໃຫ້ດູນີ້ກໍເປັນຄົນລະງານກັນນະທຸກຄົນ ແລະ ຕໍ່ໄປກໍຈະເປັນ ຈົບຂອງພີ່ຕູນ ບອດີ້ສະແລມໄປແລ້ວ ຕໍ່ໄປກໍຈະເປັນງານຂອງສາຍເອັນເຕີເທນ ນັ້ນກໍຄືຄຸນໃໝ່ທຸກຄົນ, ຄຸນໃໝ່ ພັດສະລາສີ. ຖ້າບ່າວພິມອ່ານຜິດຂໍໂທດຂໍອະໄພຫຼາຍຄົນ. ນີ້ບ່າວພິມກໍຊອບເປັນຊີວິດຈິດໃຈທຸກຄົນ ເພາະວ່າລາວເປັນຄົນຕະຫຼົກຫຼາຍນະທຸກຄົນ, ສາວໃໝ່ ຄຸນໃໝ່. ເພາະວ່າການເອັນເຕີເທນ ການພູດ ການເອົາຄົນດູໃຫ້ຢູ່ ໃຫ້ມີຄວາມສຸກນະທຸກຄົນ, ໄດ້ຮັບສຽງກຣີດຕະຫຼອດຕັ້ງແຕ່ຂຶ້ນຕົ້ນ ຂຶ້ນມາໂຊເລີຍທຸກຄົນນະ. ກໍຄືຄຸນໃໝ່ ເພາະວ່າເຂົາກະເປັນສາຍເອັນເຕີເທນຢູ່ແລ້ວ ກັບຄຳພູດທີ່ວ່າເປັນເອກະລັກ ດູໄປດູມາກໍຄ້າຍໆກັບພີ່ກ້ອງ ຫ້ວຍໄລ່ນະທຸກຄົນ. ຄຳພູດ ຄຳຫຍອກລໍ້ອະໄລກໍແບບຈະອອກແບບກວນໆ ແຕ່ວ່າເປັນການສ້າງຄວາມສຸກອີກຕື່ມຢ່າງໜຶ່ງໃຫ້ກັບພີ່ນ້ອງຊາວລາວ ພີ່ນ້ອງຊາວໄທນະທຸກຄົນ. ເວລາມາຂຶ້ນຄອນເສີດຢູ່ທີ່ປະເທດລາວ ກໍຈະເປັນການເອັນເຕີເທນແບບນີ້ເລີຍ, ພູດພາສາລາວປະສົມພາສາໄທ, ພູດພາສາໄທປະສົມພາສາລາວນະທຸກຄົນ, ກໍຖືວ່າເປັນເອກະລັກ. ແລ້ວກໍສຳນຽງກໍ ບ່າວພິມວ່າຄຸນໃໝ່ນີ້ເຂົາພູດສຳນຽງຄ້າຍໆກັບ ຄົນລາວພາກໃຕ້ເລີຍທຸກຄົນນະ ສຳນຽງເປະເລີຍ ບ່າວພິມວ່ານະ ເໝືອນກັບທາງພາກໃຕ້ຂອງເມືອງລາວເລີຍນະ. ເພາະວ່າຄອນເສີດນີ້ກະຄົນກໍໄປດູເຍອະມາກທຸກຄົນ ເພາະວ່າຄຸນໄມເຂົາກໍມີ FC ຢູ່ທີ່ເມືອງລາວເຍອະ ໄມ່ແພ້ກັບພີ່ຕູນເລີຍນະ. ແຕ່ວ່າເພິ່ນກໍອາດຈະເປັນສິລະປິນທີ່ແບບມາແຮງຢູ່ໃນຕອນນີ້ ກັບການໂຊ ບໍ່ວ່າຈະເປັນຄຳພູດຫຍອກລໍ້ແຟນເພງ ການໂຊບົນເວທີແບບບໍ່ມີຫຍັງ ເຂົາເອີ້ນ ບໍ່ມີຄວາມເຂີນອາຍຫຍັງທັງນັ້ນເລີຍນະ ທັງໆທີ່ແບບ ໂອ້ໂຫ ເຂົາກໍເປັນຜູ້ຍິງທີ່ກ້າສະແດງອອກຫຼາຍນະທຸກຄົນ ແລະເຮັດໃຫ້ຜູ້ຄົນກໍເຂົ້າຫາງ່າຍ ໂດຍສະເພາະກໍແມ່ນຄົນທີ່ວ່າເປັນແຟນເພງຕິດຕາມ ບາງຄົນກໍມັກຜົນງານເພງ ແລະບາງສ່ວນກໍມັກການເອັນເຕີເທນນີ້ແຫຼະ. ເຂົາເປັນຄົນຕະຫຼົກເຮຮາ ຊອບຫຍອກລໍ້ກັບແຟນເພງຕະຫຼອດທຸກຄົນ ກັບຄຳພູດຄຳເວົ້າທີ່ເປັນເອກະລັກຫັ້ນນະ. ເຊິ່ງວ່ານອກຈາກນີ້ກໍ ນອກຈາກງານຄອນເສີດນະທຸກຄົນ ບໍ່ວ່າຈະເປັນງານການຈັດບູດຈັດຫຍັງກໍຕາມແຕ່ທີ່ເມືອງໄທມາຈັດນີ້ ຈະໄດ້ຮັບຄວາມນິຍົມຫຼາຍໃນປັດຈຸບັນນີ້ຢູ່ທີ່ບ້ານຂອງບ່າວພິມທຸກຄົນ ເພາະວ່າການເອົາແຕ່ລະຢ່າງ ແຕ່ລະສິ່ງແຕ່ລະຢ່າງທີ່ວ່າມານຳສະເໜີ ຫຼືວ່າມາໂຊຢູ່ທີ່ບ້ານຂອງບ່າວພິມນະທຸກຄົນ ບໍ່ວ່າຈະເປັນງານເທດສະການບໍ ຖືວ່າເປັນງານອາຫານ ເທດສະການອາຫານໃນປະມານນີ້ທຸກຄົນ. ແລະລ່າສຸດກໍຄືທີ່ເຫັນຜ່ານມາກໍຈະເປັນງານຂອງພີ່ໝ່ຳຟູດແຟຫຍັງປະມານນີ້ນະທຸກຄົນ ເຂົາກໍແບບ ໂອ້ໂຫ ຄົນລາວນິຍົມຫຼາຍກັບອາຫານໄທ. ແລະນອກຈາກນີ້ທີ່ບ່າວພິມຢາກຈະໃຫ້ເບິ່ງກໍເລື່ອງຂອງສິລະປິນນີ້ແຫຼະທຸກຄົນ ບໍ່ວ່າຈະເປັນທຸກວົງນະທຸກຄົນທີ່ວ່າມາແລ້ວເປັນວົງທີ່ດັງໆຢູ່ທີ່ເມືອງໄທນະ ນັກຮ້ອງທີ່ວ່າດັງໆມາປຸບນີ້ ໂອ້ໂຫ ບ່າວພິມເຊື່ອວ່າປີ້ຄອນເສີດ ຫຼືວ່າບັດຄອນເສີດທຸກຄົນຈະໝົດເລັວມາກໆ ແລ້ວກໍເປັນການຈອງຜ່ານລາຍ ອອນລາຍຫຍັງຕ່າງໆນະ ຖືວ່າຈະເຕັມ ແລ້ວກໍຈະໝົດໄວທີ່ສຸດນະ ໂຊນແບບດ້ານໜ້າຫຍັງຫັ້ນນະ. ຖ້າວ່າເປັນສິລະປິນທີ່ວ່າເມືອງໄທກໍຮູ້ຈັກຢູ່ແລ້ວ ເມືອງລາວກໍຮູ້ຈັກ ໄມ່ໄດ້ນ້ອຍກັນເລີຍທຸກຄົນ. ນີ້ກໍຖືວ່າຕັ້ງແຕ່ຕົ້ນປີມານີ້ກໍງານຄອນເສີດເກີດຂຶ້ນເຍອະມາກທຸກຄົນຢູ່ທີ່ເມືອງລາວ. ບ່າວພິມກໍຕ້ອງຂອບຄຸນຫຼາຍໆທີ່ວ່ານຳເອົາສິລະປິນຈາກເມືອງໄທມາສ້າງຄວາມສຸກໃຫ້ກັບຄົນລາວຢູ່ເຖິງທີ່ເລີຍທຸກຄົນ ໂດຍທີ່ບາງຄົນກໍອາດຈະບໍ່ມີເວລາ ຫຼືວ່າບໍ່ມີໂອກາດ ບໍ່ມີບຸນວາສະໜາທີ່ວ່າຈະໄດ້ໄປດູຄອນເສີດ ກັບດູສິລະປິນທີ່ຕົວເອງຊື່ນຊອບຢູ່ເທິງເວທີນະ ຄົນຢູ່ທີ່ປະເທດໄທນັ້ນນະ. ນີ້ຄືເປັນການຈັດເອົາມາເສີບຄວາມສຸກໃຫ້ກັບພີ່ນ້ອງຊາວລາວໄດ້ເຖິງທີ່ກັນເລີຍ ບໍ່ວ່າຈະເປັນສິລະປິນເພງຣັອກ ຮິບຮອບ R&B ແລ້ວກໍລູກທົ່ງ ແລ້ວກໍສະຕິງນະທຸກຄົນ ທຸກຢ່າງທີ່ວ່ານັກຮ້ອງເມືອງໄທຫຼາຍໆຄົນທີ່ວ່າມີຊື່ສຽງນະ ຈະມີການມາໂຊຢູ່ທີ່ເມືອງລາວນະທຸກຄົນ ເປັນຄອນເສີດ ໂອ້ໂຫ ໄຟແສງສີກໍບໍ່ທຳມະດາ ແຕ່ລະງານທີ່ມາໂຊຢູ່ເມືອງລາວທຸກຄົນ ເພາະວ່າຄົນລາວກໍຊື່ນຊອບຢູ່ແລ້ວນະ ຊອບຟັງເພງໄທຢູ່ແລ້ວ. ຖ້າວ່າໄດ້ມີສິລະປິນທີ່ຕົວເອງມັກ ຊື່ນຊອບທີ່ມັກຟັງຢູ່ບ້ານນະທຸກຄົນ ເປີດເພງຟັງຢູ່ບ້ານ ພໍໄດ້ເຫັນພວກເຂົາຈະມາຂຶ້ນຄອນເສີດທີ່ເມືອງລາວກໍບໍ່ໄດ້ລໍຊ້າ. ຄືບ່າວພິມນີ້ກັນກໍມີເຍອະມາກທຸກຄົນທີ່ວ່າຊື່ນຊອບຟັງປະຈຳເລີຍນະ ເພງໄທຢູ່ທີ່ບ້ານຂອງບ່າວພິມທຸກຄົນ. ບ່າວພິມກໍເປີດຟັງຢູ່ທີ່ບ້ານນີ້ແຫຼະ ທຸກວັນ ທຸກວັນທຸກຄົນ. ແຕ່ວ່າບ້ານຂອງບ່າວພິມຄ່ອນຂ້າງທີ່ວ່າບໍ່ຄ່ອຍຈະມີນະທຸກຄົນ ສິລະປິນຈາກເມືອງໄທມາໂຊ ແຕ່ວ່ານານໆທີກໍມີ. ຕົ້ນປີນີ້ກໍຖືວ່າມີງານບິກໆໄປແລ້ວ ງານໃຫຍ່ໄປແລ້ວທຸກຄົນ ຫຼວງພະບາງມິວສິກເຟສນະທຸກຄົນ. ອັນນີ້ກໍເປັນສອງງານທີ່ບ່າວພິມຍົກຕົວຢ່າງມາເບິ່ງທຸກຄົນວ່າ ເປັນຫຍັງຄົນລາວຈຶ່ງແບບມັກສິລະປິນໄທເວລາມາຂຶ້ນຄອນເສີດທີ່ເມືອງລາວທຸກຄົນ. ນີ້ແຫຼະ ຫຼາຍໆສາເຫດນະ ມັກເລື່ອງຂອງເພງກໍມ່ວນ ສິລະປິນໜ້າຮັກ ເອັນເຕີເທນເກັ່ງ ມີຄວາມສຸກ ເປັນກັນເອງ ຊ່າງພູດຊ່າງຄຸຍຢູ່ບົນເວທີ ໂດຍສະເພາະກໍແມ່ນເລື່ອງຂອງເພງນັ້ນແຫຼະນະ. ທຸກເພງທີ່ຂຶ້ນມາ ເປີດມາ ຫຼືວ່າປ່ອຍອອກມາກໍເປັນເພງຮິດຕິດກະແສຢູ່ທີ່ເມືອງລາວແນ່ນອນທຸກຄົນ. ທຸກໆຮ້ານກໍຖືວ່າມີການເປີດເພງໄທເປັນປະຈຳຢູ່ແລ້ວນະທຸກຄົນ. ອັບເດດໃຫ້ດູທຸກຄົນ ເລື່ອງນານໆທີບ່າວພິມກໍທຳຄລິບຢູ່ທີ່ບ້ານຂອງຕົວເອງໃຫ້ທຸກຄົນໃຫ້ເບິ່ງ. ອັນນີ້ກໍເປັນງານຄອນເສີດກັບຄວາມນິຍົມຂອງພີ່ນ້ອງຊາວລາວທີ່ວ່າຊື່ນຊອບນັກຮ້ອງສິລະປິນຈາກປະເທດໄທ ທຸກວົງທີ່ພວກເຂົາມາ ເວົ້າເລີຍວ່າເວທີແທບແຕກທຸກຄົນ ໄຟແສງສີ ສຽງ ທຸກຢ່າງສຸດອະລັງການນະ ຍິ່ງໃຫຍ່ ຍິ່ງໃຫຍ່ສຸດໆນະທຸກຄົນ. ຂອບຄຸນຫຼາຍໆທຸກຄົນ ຢູ່ທີ່ເມືອງໄທເປັນຍັງໄງ ນ້ຳມັນ ເລື່ອງຂອງນ້ຳມັນທຸກຄົນ ບ້ານຂອງບ່າວພິມກໍຍັງແຍ່ງກັນໃສ່ຢູ່ນະທຸກຄົນ ເພາະວ່ານ້ຳມັນຫຼາຍປ້ຳກໍເລີ່ມທະຍອຍປິດກັນແລ້ວ ຍັງເຫຼືອພຽງແຄ່ນິດດຽວນະ. ບໍ່ຮູ້ວ່າວັນພຸ່ງນີ້ວັນຕໍ່ໄປຈະເປັນຍັງໄງທຸກຄົນ ຢູ່ທີ່ເມືອງໄທຍັງມີນ້ຳມັນໃສ່ກັນຫຼືບໍ່ທຸກຄົນ ຄອມເມັນບອກບ່າວພິມແດ່ເດີພີ່ນ້ອງ. ຂອບພະຄຸນຫຼາຍໆ ບາຍບາຍ.